ມັນເປັນແນວໃດ ເລື່ອງລາວມັນ ຄືວ່າ ເອົາແຕ່ຕົ້ນເລີຍ ຄືແມ່ເພິ່ນຢາກຊ່ວຍເຫຼືອນະ. ແມ່ເພິ່ນຢາກຊ່ວຍເຫຼືອ. ກິນເຂົ້າເດີພີ່ນ້ອງເດີ. ລາວຊິເອົາເງິນໃຫ້ນະ ເງິນໃຫ້ ແລ້ວກໍເຮົາກໍຖາມວ່າໃຫ້ແບບໃດນະ ເປັນຫຍັງຄືໃຫ້ແບບເງິນກ້ອນໃຫຍ່ນະ. 70,000 ບາດ ເພາະວ່າຖ້າແມ່ໃຫ້ແບບສົງສານ ເຮົາກໍຮັບ ຄັນແບບມີແບບຄິດແນວອື່ນ ເຮົາກໍບໍ່ກ້ານະ ແມ່ເພິ່ນວ່າອີ່ຕົນ. ເຮົາກໍເລີຍຮັບເງິນກ້ອນນັ້ນມາ ແຕ່ມາດຽວນີ້ຖ້າແມ່ກໍບອກໃຫ້ຄົບກັນ. ແຕ່ຖ້າບໍ່ຄົບນີ້ ເອົາເງິນຄືນ. ເນາະ ຂອງແຊບອີກແລ້ວພີ່ນ້ອງເອີຍ ຕົ້ມປູຕົ້ມປາ. ຮະ? ບໍ່ໄດ້ຊອຍ ເປັນໄດ້ເງົາ ເຫັນລົງຄລິບເມື່ອເຊົ້າ ເນາະ ພີ່ນ້ອງເອີຍ. ເອົ້າ ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເປີດຄລິບມາວັນນີ້ກະຢູ່ເຮືອນບ່າວນົງ ບ່າວນົງຫາເຂົ້າຫານ້ຳສູ່ກິນຄືເກົ່າ. ເປັນຈັ່ງໃດ ເຫັນລົງຄລິບລົງຫຍັງ ມີເລື່ອງລາວຫຍັງ? ແຕ່ພໍຈະວ່າເຫັນໜ້າເຊົ້າໆມື້ວານນີ້ເນາະ. ເຮົາຖາມນະ ຄິດວ່າອົກຫັກອົກຫຍັງ. ຄືເຫັນຫັ້ນນະ. ອ້າຍເຫັນໃນຄລິບຫັ້ນແຫຼະ. ເຫັນໄໝ ອ້າຍເບິ່ງຍັງບໍ່ໄດ້ສຸດຊ້ຳ. ໃຜຊິມີເວລາເບິ່ງເກືອບຊົ່ວໂມງ. ເອີ ໜ້ອຍໜຶ່ງເນາະ. ເຫັນນີ້ວ່າ ອ້າວ ມາແຕ່ໃສ ຮູບເງົາປິດສະໜຸງປິດສະໜາ. ເຫັນແຕ່ຫົວຊື່ເນາະ. ໂດຍ ມາເນາະ ມາ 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 ເລົ່າໃຫ້ຟັງ. ກິນເຂົ້າ ເຂົ້າກ່ອນ. ມາກິນເຂົ້າກິນນ້ຳນຳກັນເດີພີ່ນ້ອງເດີ. ກິນເຂົ້າແລ້ວກໍເລົ່າເລີຍ. ກິນເຂົ້າແລ້ວແມ່ເດີ. ແມ່ ກິນເຂົ້ານຳກັນມາ. ກິນໂລດ ກິນ ກິນລູກກ່ອນຈ້ະ. ກິນເຂົ້ານຳກັນ ກິນເຂົ້ານຳກັນ ພີ່ນ້ອງເອີຍ ຈວດໆ ຈວດໆ. ຄັບ. ອ່ະ ໄປໜີບໄມກ່ອນ. ກິນເຂົ້າແຊບຢູ່ບໍ່ລະ? ໄດ້ຢູ່. ໄດ້ຢູ່ຕິ? ທົນຢູ່ ຢູ່ກັບອ້າຍ. ຫຶ? ທົນຢູ່ ຄັນຢູ່ຄົນດຽວລະຢ້ານແດ່. ຢ້ານຫຍັງ? ຢ້ານປານນັ້ນພຸ້ນບໍ? ໂດຍ. ເວົ້າແນວໃດກ່ອນເນາະບັດນີ້? ຄືອ້າຍເຫັນໃນຄລິບຫັ້ນແຫຼະ ແມ່ເພິ່ນຊ່ອຍເຫຼືອຫັ້ນນະ ຕັ້ງແຕ່ແລກພຸ້ນແຫຼະ ລົງມາລາວໃຕ້. ກິນ ກິນກ່ອນ ເອີຍ ແລ້ວຈຶ່ງເລົ່າ. ທັນໄດ້ຖາມຊ່ຳໃດພີ່ນ້ອງ ເຈົ້າບາບນີ້ ຍັງທັນໄດ້ຖາມຫຍັງຢູ່ນະ. ບໍ່ເວົ້າເນາະ. ຢາກເລົ່າແຮງ. ຄືຢາກ ມັນຄືຊ່ວງຄືຢາກເລົ່າແຮງຈັ່ງໃດບໍ່ຮູ້ ອັ້ນໃນໃຈບໍ່? ເອົາ ເລີ່ມເລີຍພີ່ນ້ອງເອີຍເນາະ ເພາະວ່າເຮົາໃຊ້ເວລານີ້ແຫຼະ ເພາະວ່າເຮົາອອກໄປວຽກໄປງານແລ້ວຊິບໍ່ມີເວລາຖາມ. ນ້ຳ ຖາມນ້ຳ. ແມ່ນ ໃຊ້ເວລານີ້ແຫຼະຖາມເລີຍ. ມັນເປັນແນວໃດ ເລື່ອງລາວມັນ ຄືວ່າ ເອົາແຕ່ຕົ້ນເລີຍ. ເອົາແຕ່ຕົ້ນ. ຕົ້ນກໍຄືແມ່ເພິ່ນຢາກຊ່ວຍເຫຼືອນະ. ແມ່ເພິ່ນຢາກຊ່ວຍເຫຼືອ. ກິນເຂົ້າເດີພີ່ນ້ອງເດີ. ລາວຊິເອົາເງິນໃຫ້ນະ ເງິນໃຫ້ແລ້ວກໍເຮົາກໍຖາມວ່າໃຫ້ແບບໃດນະ ເປັນຫຍັງຄືໃຫ້ແບບເງິນກ້ອນໃຫຍ່ນະ. 70,000 ບາດ. ແມ່ກໍວ່າກໍສົງສານ ເຫັນແບບເຮົາບໍ່ມີລົດບໍ່ມີຫຍັງນະ ຊື້ລົດຊື້ລາງ ກໍວ່າຖ້າແມ່ໃຫ້ແບບສົງສານ ເຮົາກໍຮັບ ຄັນແບບມີແບບຄິດແນວອື່ນ ເຮົາກໍບໍ່ກ້ານະ ເງິນມັນຫຼາຍເດ້ ເດັກນ້ອຍມັນຊິຍາກໃນພາຍຫຼັງນະ. ດຽວນີ້ເຮົາກໍໃຊ້ ກໍພັດມາຕອນນີ້ພັດມາປ່ຽນນະນະ. ຕຳຫຼວດ ຈາກແມ່ກໍຢາກໃຫ້ເຮົາແບບຮັກກັນ ແບບເປັນຟອກເປັນແຟນນະນະ. ເຮົາກໍເລີຍປະຕິເສດແມ່ເພິ່ນຫັ້ນນະ ເຮົາກໍຖາມແມ່ເພິ່ນ ເປັນຫຍັງຄືບໍ່ບອກແຕ່ຕົ້ນຫັ້ນນະ. ຄືແບບ ມາຕອນນີ້ຄືວ່າມາບອກຮັກຕອນນີ້ມັນກໍບໍ່ໄດ້ນະ ຖ້າແຕ່ຕົ້ນກໍບໍ່ໄດ້ຄືເກົ່ານະ. ເພິ່ນເວົ້າຮັກຊື່ໆເລີຍບໍ່? ໂດຍ. ແຕ່ແລກໆເພິ່ນບໍ່ໄດ້ເວົ້າບໍ່? ບໍ່ ບໍ່ໄດ້ເວົ້າ. ຕອນເພິ່ນເອົາເງິນໃຫ້ກໍບໍ່ໄດ້ຕົກລົງຫຍັງກັນບໍ່? ບໍ່ໄດ້ວ່າ ຂ້ອຍເອົາເງິນໃຫ້ເຈົ້າ ເຈົ້າຕ້ອງເປັນແຟນຂອງຂ້ອຍ ເພິ່ນບໍ່ໄດ້ເວົ້າ. ເຮົາກໍຖາມເປັນຫຍັງຄືໃຫ້ນະ ແມ່ເພິ່ນວ່າອີ່ຕົນ. ເຮົາກໍເລີຍຮັບເງິນກ້ອນນັ້ນມາ ແຕ່ມາດຽວນີ້ຖ້າແມ່ກໍບອກໃຫ້ຄົບກັນ. ແຕ່ຖ້າບໍ່ຄົບນີ້ ເອົາເງິນຄືນ. ເວນແລ້ວບັດນີ້ ແຕ່ວ່າລົດເອົາໄປດາວລົດເດ້. ເງິນທີ່ເອົາໄປດາວລົດນີ້ບໍ່? ໂດຍ. ແລ້ວກະແມ່ເພິ່ນກໍເວົ້າຕໍ່ຢູ່ ຖ້າເຮົາຕົກລົງຫັ້ນນະ ບໍ່ແມ່ນໄດ້ແຕ່ລົດຫັ້ນນະ ລາວກໍຊິຜ່ອນໃຫ້ເບິດ. ຢາກໄດ້ເຮືອນເຮົາກໍເຮັດໃຫ້ຫັ້ນນະ. ເຮັດເຮືອນໃຫ້ພ້ອມ? ໂດຍ. ໂອ້ຍ ແລ້ວເຮົາກໍ ຄືດີແທ້. ຖ້າວ່າເອົາບໍ່ ຫຼືວ່າ ຖ້າເອົາ. ອໍ ບໍ່ໄດ້ຕິບໍ່? ແບບວ່າເອົາເພິ່ນ 100 ລ້ານກໍ ເພິ່ນອາຍຸຫຼາຍບໍ່? ແມ່ນ. ຈັກປີ? ຫຼາຍແນ່ 50 ປາຍ 60 ເນາະ. 60 ໂດ. ເນາະ. ໜັກໃຈຢູ່ເດ້ເນາະ. ເນາະ. ຖາມວ່າເງິນຢາກໄດ້ກໍຢາກໄດ້ ມັນຫາຍາກເດ້ ແຕ່ແລກແບບນັ້ນເຮົາກໍ ມັນກໍບໍ່ໄດ້. ບໍ່ໄດ້ບໍ່? ທຳອິດນີ້ ລອງຄິດເບິ່ງຄັກໆ ວ່າຈັກມື້ແລ້ວນີ້ທີ່ເວົ້ານີ້ ດົນແລ້ວບໍ່ ຫຼືຈັ່ງໃດ? 5 ວັນ. 5 ມື້ແລ້ວ. ເພາະວ່າຕຽງລົງມາເຮົາມັນເຊົ້າໆເລີຍ. ເກືອບອາທິດເນາະ. ໄປໃສກໍເສົານະ. ດຽວເພິ່ນເວົ້າແລ້ວ ຖ້າບໍ່ຍອມແລ້ວເພິ່ນຊິເອົາເງິນຄືນ. ໂດຍ. ແຕ່ເຮົາບໍ່ມີເງິນມັນ. ເອີ ກໍຂາຍລົດ ຂາຍລົດນະ. ຄັນເພິ່ນຈະໄດ້ຄືນ ດຽວເວົ້າກັບເພິ່ນວ່າເຮັດແນວໃດມັນ ຫຼຸບກໍຫຼຸບຫັ້ນແຫຼະເນາະ ແຕ່ວ່າໃຊ້ໜີ້ເພິ່ນຈຸບ ແມ່ນ ແຕ່ວ່າຈຸບຫັ້ນແຫຼະ. ໄປຊັ້ນຈະຫາຜ່ອນໃຫ້ເພິ່ນໄດ້ບໍ່? ຜ່ອນເພິ່ນແຕ່ເດືອນເນາະ. ເງິນຢູທູບ ເອົາແຕ່ເງິນເດືອນຢູທູບກໍຜ່ອນໃຫ້ເພິ່ນ ເດືອນລະພັນ 2,000. ເພິ່ນເປັນຄົນຢູ່ໃສເພິ່ນ? ຄົນໄທ. ເພິ່ນໂທລົມຊື່ບໍ່ ຫຼືວ່າຈັ່ງໃດ? ອະໄລ? ເພິ່ນໂທລົມ ເພິ່ນໂທຄຸຍຫຍັງບໍ່? ເພິ່ນກໍໂທນະ ໂທບອກແບບນັ້ນ. ເຄີຍເຫັນໜ້າເຫັນຕາກັນນະບໍ່? ເຄີຍ ເຄີຍ. ເຄີຍລະ? ເອີ. ເພິ່ນເຄີຍມາລະ? ເອົ້າ ຈັ່ງເວົ້າແທ້. ມັນກໍຍາກເນາະ. ເຮົາກໍວ່າເປັນໄປບໍ່ໄດ້ ແມ່ເພິ່ນກໍວ່າເປັນຫຍັງຄືເປັນໄປບໍ່ໄດ້ ມັນຕ້ອງໄດ້ ແຕ່ເຮົາກໍວ່າບໍ່ໄດ້ຄຳດຽວນະ ເບິດມື້ເບິດຄືນວ່າແຫຼະ ກໍບໍ່ໄດ້ຫັ້ນແຫຼະ ບໍ່ໄດ້ກໍຄືບໍ່ໄດ້ນະ. ຊິເຮັດແນວໃດບັດນີ້ ອ້າຍຄິດວ່າຈັ່ງໃດ ຖ້າອ້າຍເຈີແບບນີ້ ອ້າຍຊິເຮັດແນວໃດ? ມາເດີ ບ່າວຕຽງຊິເລົ່າໃຫ້ຟັງໜ້ອຍໜຶ່ງເນາະ ຄ້າຍໆວ່າທຳນອງນີ້ແຫຼະ ບ່າວຕຽງກໍເຄີຍເຈີມັນຢູ່ ຄືເອົາເງິນໃຫ້ ເອົາເງິນໃຫ້ປຶບ ຕອນໃຫ້ນະ ຄືການວ່າຊ່ວຍເຫຼືອຫັ້ນແຫຼະ ອັນນີ້ບ່າວຕຽງກໍເຄີຍມີຜູ້ໃຫຍ່ຊ່ອຍນະ ສູງສຸດກໍຄືເກືອບຊ່ຳບ່າວເຈັບນີ້ແຫຼະ ປະມານ 65,000 ບາດ ຕອນນັ້ນທີ່ລົດ ຕອນລົດມໍໄຊຂ້ອຍເຫ່ຍເດ້ ເຫັນຄລິບຢູ່ດອກ ແຕ່ແມ່ເພິ່ນສົງສານ ແລ້ວເພິ່ນຝາກມາໃຫ້ຊື້ລົດມໍໄຊໃໝ່ ຊື້ລົດຈັກໃໝ່ ຊື້ໃຫ້ອ້າຍນີ້ແຫຼະ ລັກສະນະແຫຼະ ເພິ່ນກໍບໍ່ໄດ້ວ່າຫຍັງ ເປັນແມ່ເປັນລູກແບບນີ້ແຫຼະ ແລ້ວກະບ່າວຕຽງກໍໄປຊື້ມາ ແລ້ວກະບໍ່ໄດ້ມີບັນຫາຫຍັງ ຄືໃນກໍລະນີອ້າຍຫັ້ນນະ ກໍເພິ່ນຕັ້ງໃຈໃຫ້ຫັ້ນເດ້ ເພິ່ນຢາກໃຫ້ເຮົາແບບຮັກແພງຄືລູກຫັ້ນນະ ກໍຫຼາຍຢູ່ ແບບລູກຮັກຫັ້ນແຫຼະ ແຕ່ວ່າບ່າວເຈັບນີ້ເພິ່ນໃຫ້ແບບນັ້ນ ແລກໆເນາະ ປະມານວ່າທຳນອງກໍແບບນັ້ນແຫຼະ ໂອ້ຍ ພໍ່ໃຫຍ່ເອີຍ ແລ້ວບັດນີ້ມາປ່ຽນກັບຄຳໃໝ່ ຢາກເລື່ອນສະຖານະຈາກແມ່ມາເປັນແຟນບັດ ປະມານນັ້ນບໍ່? ໂດຍ. ຕະກີ້ເພິ່ນກໍບໍ່ໄດ້ເວົ້າວ່າແມ່ລູກ ແມ່ລູກນີ້. ໂດຍ ໂດຍ. ແຕ່ພໍບັດນີ້ເພິ່ນວ່າຢາກເປັນແຟນ. ມັນຫ້າ ນ້ອງລະບໍ່ໄດ້ຖາມເພິ່ນບໍ່ວ່າເປັນຫຍັງ ຕະກີ້ຄືວ່າເປັນແມ່ເປັນລູກ ບັດນີ້ຄືວ່າຢາກເປັນແຟນ ເຫດຜົນແບບໃດ ຄືມາປ່ຽນປຸບປັບ ຖາມເພິ່ນຢູ່ບໍ່? ຖາມ. ເພິ່ນວ່າແນວໃດ? ເພິ່ນວ່າກໍເຫັນເຮົາໂສດຫັ້ນນະ. ອໍ ເຫັນເຈົ້າ ເຫັນນ້ອງນີ້ບໍ່ມີແຟນ. ໂດຍ ເຫັນຖ່າຍຄອບຖ່າຍຄລິບໃສ່ກໍໂສດຫັ້ນນະ. ອໍ ເອົາ ໂສດກັບລູກໂສດກໍຊິບໍ່ຊະ ໂສດກັບລູກໂສດເນາະ ກໍຄືລູກຊາຍໂສດກໍ ຖ້າວ່າຫາລູກສາວໃຫ້ ຫຼານສາວໃຫ້ ຊິຄືຢູ່ ວ່າຊິເອົາເອງນີ້ ມັນກໍຈັ່ງໃດຢູ່ເດ້ພີ່ນ້ອງເອີຍ. ແມ່ນ. ແຕ່ຕ້ອງໄດ້ເດ້ຫັ້ນ. ຕ້ອງໄດ້ພ້ອມ. ແລ້ວກໍຕ້ອງທວງໃຫ້ເງິນ. ອໍ ໂດຍ ບໍ່ໄດ້ນີ້ ເວົ້າແບບ ບໍ່ຍອມ ນະລະຄອກນະລະຄຸນນະ. ໂອ້ ນະລະຄຸນຈັ່ງໃດ ເຮົາບໍ່ໄດ້ ຂໍເນາະ. ເຮົາບໍ່ໄດ້ຂໍເພິ່ນເດ້ ນ້ອງບໍ່ໄດ້ຂໍເພິ່ນດອກວ່າ. ແມ່ນ. ເພິ່ນຢາກໃຫ້ເຮົາເອງ ກໍຄືເຮົາໄປຊ່ອຍນີ້ແຫຼະ ຊ່ອຍຄົນທຸກຄົນຍາກ ຄືບໍ່ຕຽງເຫັນຄົນນັ່ງຂາຍໜໍ່ໄມ້ຫຍັງຢູ່ຮິມທາງນະພີ່ນ້ອງເອີຍ ຫຼືນູ່ນນີ້ນັ້ນນີ້ ເຮົາຄວັກເງິນໃຫ້ແສນສອງແສນກີບ ຮ້ອຍສອງສາມຮ້ອຍບາດ ເອົາ ໃຫ້ ສົງສານເນາະ. ໂດຍ. ແລ້ວເຮົາກໍຊິໄປທວງວ່າບຸນຄຸນນີ້ລະຄຸນ ມັນກໍບໍ່ຢາກໂອເຄປານໃດ ແຕ່ວ່າເຮົາຂໍເພິ່ນນີ້ແມ່ນຢູ່ ແຕ່ວ່ານີ້ທາງເຮົາໃນທີມງານນີ້ ເຮົາບອກຢູ່ແລ້ວ ບໍ່ຕຽງບອກຢູ່ແລ້ວວ່າເປັນກົດເຫຼັກເລີຍ ຫ້າມຂໍ. ແມ່ນ. ເພິ່ນໃຫ້ໄດ້ເອົາ ເພິ່ນບໍ່ໃຫ້ໄດ້ຢ່າ ພີ່ນ້ອງເອີຍເນາະ. ແຕ່ວ່າໃນກໍລະນີແບບນີ້ນີ້ ນ້ອງເຈີມາຫຼາຍ ຜູ້ໃຫຍ່ແບບບອກໃຫ້ ຖ້າບໍ່ມີເງິນກໍແຊັດມາ ບໍ່ເຄີຍແຊັດຈັກເທື່ອເລີຍ ກີບໜຶ່ງກໍບໍ່ເຄີຍຂໍນະ ຂະໜາດໃຫ້ຍັງຖາມ. ແຕ່ບໍ່ຕຽງເຄີຍເຈີແບບນີ້ ຄືນ້ອງຫຼານ້ອຍ ແມ່ນ້ອງອຸ້ມອິມ ນ້ອງເພິ່ນກໍເປັນແມ່ຮ້າງຕອນນັ້ນ ພີ່ນ້ອງເຫັນຢູ່ໃນຄລິບ ບໍ່ຕຽງໄປອັດຄລິບດຸໆ ລັກສະນະແບບດຽວກັນ ຊ່ອຍເຮືອນຊ່ອຍຊານ ຫຼັງຄາ ປະຕູປະຕ່າງ ໂບກເຮືອນໃຫ້ຫຍັງແລ້ວ. ໂດຍ. ແຕ່ສຸດທ້າຍມາຈັກໄດ້ເຮັດເມຍບັດນີ້ ຄົນນັ້ນ ແຕ່ບໍ່ແມ່ນຄົນໄທດອກ ຄົນລາວຄືກັນ. ຢູ່ລາວບໍ່? ເພິ່ນໄປເຮັດງານຢູ່ໄທ. ອໍ. ໄດ້ເງິນມາແຫຼະ ໄດ້ຄິດອີກ ແລກກໍອີຕົນນີ້ແຫຼະ ຕິດຕໍ່ມາຫາທາງຂ້ອຍ ທາງບ່າວຈັນຕອນນັ້ນ ແລ້ວກະພໍດົນໆ ຊ່ອຍໄປເຮືອນເກືອບແລ້ວ ຈົນແລ້ວ ແລ້ວຈັກເລື່ອນສະຖານະ ຢາກໄດ້ມາເຮັດເມຍ. ແຕ່ເພິ່ນກໍອາຍຸຫຼາຍແລ້ວນີ້ໄດ້ 50 ປາຍ. ອໍ. ແລ້ວນ້ອງອີມຮັບບໍ່ໄດ້ ຄືວ່າເຈັບນີ້ຮັບບໍ່ໄດ້ ຮັບບໍ່ໄດ້ ເພິ່ນກະວ່າຊິມາມ້າງເອົາຫຼັງຄາເຮືອນນະ ປະຕູເຮືອນທີ່ຊື້ໃຫ້ນະ. ແມ່ນ້ອງບີມວ່າ ມ້າງກໍມ້າງໄດ້ ເຮັດໄດ້ ຕອນນັ້ນນ້ອງເພິ່ນກໍບໍ່ໄດ້ຂໍຫັ້ນນະ ຄືເຮົາຖ່າຍຄລິບໄປໃຫ້ເຫັນແລ້ວກະເພິ່ນກໍຍື່ນມືເຂົ້າມາວ່າ ຢາກຊ່ອຍ ແບບສະເໜີມາເອງເນາະ ວ່າຢາກຊ່ອຍ ກໍຄືທົ່ວໄປຫັ້ນແຫຼະ ເຮົາກໍຊ່ອຍກໍຊ່ອຍ ເຮົາກໍບໍ່ໄດ້ວ່າຫຍັງເນາະ. ຊ່ອຍເຫຼືອເນາະ. ເພິ່ນກໍຊ່ອຍເຫຼືອຫັ້ນແຫຼະ. ບໍ່ໄດ້ຫວັງຫຍັງນະ. ແມ່ນ ແຕ່ບັດນີ້ແຫຼະ ຢາກໄດ້ນ້ອງເພິ່ນເຮັດເມຍນັ້ນກະ ລັກສະນະແບບນີ້ແຫຼະ. ຄຸນເນາະ. ແມ່ນ ແຕ່ເພິ່ນວ່າ ຄັນບໍ່ເປັນເມຍນະ ຊິມາມ້າງເອົາເຮືອນນັ້ນກະ. ນ້ອງເພິ່ນກໍວ່າ ເຮັດແຫຼະ ໂທມາປຶກສາຂ້ອຍນີ້ແຫຼະ. ເຮັດແນວໃດອ້າຍ? ເຮັດແນວໃດ? ຂ້ອຍກໍວ່າ ເພິ່ນຢາກມ້າງກໍມ້າງເອົາໄດ້ ເງິນເພິ່ນເນາະ ເຮັດແນວໃດ? ໂອ້ ເງິນເພິ່ນເດ້. ໃນຄລິບກໍມີເນາະ. ອໍ ມັນກໍເຮັດໄດ້ຫັ້ນນະ ຢາກມ້າງກໍມ້າງເອົາ. ມັນຄືມ້າງຫວາ? ຫຶ? ເພິ່ນມ້າງ ແລ້ວກໍບໍ່ມ້າງດອກ. ແລ້ວເພິ່ນກໍມາໄດ໋. ມາຮອດເຮືອນ ມາກໍເວົ້າມາຮ້າຍນີ້ແຫຼະ. ໂອ້. ມາ ເປັນຫຍັງຈັ່ງບໍ່ເອົາ? ເປັນຫຍັງຍັງຮັບບໍ່ໄດ້? ຄືທຳນອງທີ່ບໍ່ເຈັບນີ້ແຫຼະ. ແມ່ນ ແບບນັ້ນຄືກັນ. ເປັນຫຍັງຄືບໍ່ໄດ້? ອໍ ນ້ອງເພິ່ນກໍວ່າຮັບບໍ່ໄດ້ ຄືວ່າຂໍໂທດນຳພີ່ນ້ອງ ຄືມັນລຸ້ນພໍ່ເນາະ ຍົກຕົວຢ່າງເນາະ ເຮົາກໍເອົາບໍ່ໄດ້. ແຕ່ຖ້າຕົກລົງແຕ່ທຳອິດກໍພໍວ່ານະ. ຄືວ່າເຈັບ ເພາະວ່າອັນນີ້ກໍລຸ້ນແມ່ ເຮົາກໍວ່າຂໍໂທດນຳພີ່ນ້ອງ ເຮົາກໍເອົາບໍ່ໄດ້ນະ ໃຜກໍຄືກັນຫັ້ນແຫຼະ. ບ່າວຕຽງກໍ ສ່ຳກັນບໍ່ກັບແມ່? ເຄີຍເຈີ ກໍຢາກສ່ຳກັນນະ. ແຕ່ຊິບໍ່ສ່ຳຕິ ບໍ່ ຫຼືວ່າຈັ່ງໃດ? ແມ່ເຮົາ 70. ອັນນີ້ກໍຊິບໍ່ຮອດດອກ ເປັນນ້ອງແມ່ນະ. ນ້ອງແມ່. ຄັນວ່າບໍ່ເຈັບ 40 ປີກໍແນ່. ອໍ ໄດ້ຢູ່ສ່ຳນັ້ນ. ບໍ່ 10 ປີກໍຖ້າບໍ່ມັກກໍມັນກໍບໍ່ມັກ. ກໍວ່າເຮົາມັກເຮົາຫຍັງຫັ້ນນະເນາະ ນີ້ກໍແນ່ຢູ່ ມັນບໍ່ມັກ. ແມ່ນມັນ ບັດນີ້ເຮົານັບຖືເປັນແມ່ບັດນີ້. ຄວາມຮູ້ສຶກມັນບັງຄັບບໍ່ໄດ້ນະພີ່ນ້ອງ. ເຖິງອາຍຸຫຼາຍກໍຖ້າວ່າເຮົາມັກກໍແມ່ນເນາະ ຖ້າວ່າເຮົາມັກກໍມັກ ແຕ່ວ່າ ອັນນີ້ ມັນແລ້ວແຕ່ໃຈເນາະ ມັນແລ້ວແຕ່ໃຈນະ ແບບວ່າຄວາມຮູ້ສຶກເຮົາ ແບບວ່າ ຕອນແລກໆ ຫັ້ນນະ ມັນຜູກພັນເປັນແມ່ ມັນກໍເປັນແມ່ຫັ້ນນະ ພີ່ນ້ອງເອີຍ. ຄືຜູ້ສາວຄືກັນ ບ່າວຕຽງກໍເຄີຍແບບມີແບບຜູ້ຍິງອາຍຸຫຼາຍກວ່າ ແບບລຸ້ນເອື້ອຍ ແບບວ່າຢາກລົມເຮົາ ຢາກໄດ້ເຮົາແຫຼະ ຕອນເປັນໄວລຸ້ນອີ່ຫຍັງນະ ຕອນເປັນຜູ້ບ່າວ. ເຮົາກໍຖາມວ່າເຮົາເອົາໄດ້ບໍ່ ສ່ຳນີ້ໄດ້ ລື່ນກັນ 4-5 ປີ. ໂດຍ. ແຕ່ວ່າເຮົາຮູ້ສຶກໄດ້ ແຕ່ວ່າສ່ຳເອື້ອຍນະ ເຮົາກໍເອົາບໍ່ໄດ້ແລ້ວບັດນີ້ ເຮັດໄດ້. 60-70 ກໍມີເນາະ. ແມ່ນ ເຮົາ ແມ່ນ ເຮົາແບບວ່າ ເຮົາກໍຄິດຮູ້ສຶກກັບເພິ່ນໄດ້ສ່ຳເອື້ອຍ ໄດ້ຮັກແພງແບບເອື້ອຍ. ເວົ້າແທ້ເຮົາບໍ່ມັກຫັ້ນນະເນາະ. ແມ່ນ ເຮົາບໍ່ຢາກໄດ້ເປັນເມຍນະ. ຄອບຄົວດຽວກັນແລ້ວ ເຮົາຄິດຫັ້ນນະ ເຮົາເປັນຄືຄອບຄົວແລ້ວ ຊິມາປ່ຽນເປັນຄວາມສຳພັນ ມັນກໍຊິແຍກແລ້ວບັດນີ້ ຄືເກົ່າ. ມັນຄືເຮົາເປັນເພື່ອນກັນແຫຼະ. ເຮົາກໍຖືກເວົ້າໜັກຢູ່. ບໍ່? ລືມມັນຄຸ້ນຢູ່ນີ້ນັ້ນເນາະ. ນ້ອງກໍໃຈເຢັນໆກ່ອນ ເຫັນໄດ໋. ເຢັນນະ 4-5 ວັນ. ແຕ່ເພິ່ນຊິມາເອົາບໍ່? ເພິ່ນຊິມາເອົາບໍ່ເງິນ? ແມ່ນ ເພິ່ນວ່າຊິມາເອົາ ກຽມປົດໜີ້ໂລດ. ແຕ່ຍັງໄດ້ກໍຊິມາເອົາ. ແມ່ນ. ກຽມປົດໜີ້ນີ້ ເວົ້າຄືນ້ອງເປັນໜີ້ນະເພິ່ນນີ້ເນາະ. ໂດຍ. ເວົ້າແບບຄືວ່າເຈັບໄປຢືມໜີ້ລາວນະ ພີ່ນ້ອງເນາະ. ແຕ່ວ່າກໍບໍ່ໄດ້ຢືມ. ແຕ່ລາວໃຫ້ເນາະ. ເພິ່ນໃຫ້. ມັນກໍຖາມນະ ໃຫ້ດ້ວຍໃຈນະ ຄືເຮົາຢາກຊ່ວຍເຫຼືອຄົນອື່ນນະ. ກໍອ້າຍເຂົ້າໃຈ ອ້າຍເຄີຍຜ່ານມາຢູ່ຈຸດນີ້. ຈະບອກແຕ່ຕົ້ນ ໂອ້ 100 ລ້ານກໍບໍ່ຮັບຫັ້ນນະ. ແມ່ນຢູ່ ເຮົາທຸກ ເຮົາບໍ່ມີ ແຕ່ວ່າເຮົາກໍ ຖ້າບໍ່ມັກກໍຄືບໍ່ມັກ. ບໍ່ໄດ້ຂາຍຕົວເອງເນາະ. ໜ້ອຍໜຶ່ງກໍ ຄັນວ່າເອົາໂຕເຂົ້າແລກເນາະ. ກໍບໍ່ໄດ້ແລ້ວ. ເຮົາບໍ່ໄດ້ຫວັງວ່າເປັນ ຢາກໄດ້ເງິນປານນັ້ນນະ. ເພາະວ່າຖ້າວ່ານັ້ນ ຄັນບໍ່ເຈັບເພິ່ນກໍຊິບໍ່ຄຸຍ. ຈັກເດືອນລະຄຸຍກັນ ແບບຈະຮູ້ຈັກກັນ? ດົນເລີຍ ແຕ່ບໍ່ຄ່ອຍໄດ້ໂທນະ ເຮົາບໍ່ຄ່ອຍໄດ້ໂທ. ບາງເທື່ອກໍໂທ ແຕ່ວ່າໂທແບບເວົ້າສັ້ນໆນະ ຄາວດຽວ ບໍ່ຄ່ອຍໄດ້ຄຸຍດົນເນາະ. ກໍບໍ່ມີຫຍັງຄຸຍນະ ແມ່ກັບລູກຫັ້ນນະ. ມີຫຍັງຊິເວົ້າເນາະ. ບໍ່ມີຫຍັງຊິເວົ້ານະ ກິນເຂົ້າແລ້ວເວົ້າເບິດສ່ຳນັ້ນ. ໄປໃສມາໃສບໍ່ທັນແມ່ນບໍ່? ໂດຍ. ແຕ່ມາຮູ້ 3-4 ມື້ຫຼັງລະວ່າດຽວນີ້ຄືປ່ຽນແປງແທ້ ຫຼືວ່າມີຄົນເປົ່າຫູບໍ່? ເຂົາວ່າມັນບໍ່ກ່ຽວເດ້ ແມ່ປ່ຽນກ່ອນນະ. ແຕ່ວ່າແບບນີ້ເຮົາກໍບໍ່ກ້າລົມຫັ້ນນະ. ແຕ່ຍັງຄຸຍບໍ່ນີ້? ບໍ່ ມື້ນີ້ກໍບໍ່ເຫັນ. ແຕ່ເວົ້າກັນແລ້ວກໍເຊົາເລີຍ. ແຕ່ມື້ຄືນນີ້ສຸດທ້າຍ ລົມກັນ. ຕອນເຊົ້ານີ້ປົກກະຕິ ຊ່ວງນີ້ລາວໂທຕະຫຼອດ ກາງເວັນກໍໂທ ບໍ່ຮູ້ວ່າມີວຽກມີງານ ບັດໂທລະວ່າບໍ່ມີຫຍັງ. ແບບໂທມາເວົ້າເລີຍເນາະ. ຄັນບໍ່ຮັບກໍເນາະ ແມ່ໂທມາເນາະ. ແບບບໍ່ມີສ່ວນຕົວເລີຍບັດນີ້. ເນາະ. ຈາກແມ່ໄປເປັນຜູ້ຮັກພີ່ນ້ອງ. ບໍ່ໄດ້ ບໍ່ໄດ້. ເຮົາເວົ້າຄຳດຽວເດ້ ລົມກັບແມ່ເພິ່ນບໍ່ໄດ້. ຫຍັງຄືບໍ່ໄດ້? ເປັນຫຍັງຄືບໍ່ໄດ້? ກໍບໍ່ໄດ້ ເບິດມື້ເບິດຄືນຢູ່ຫັ້ນແຫຼະ. ຄຳດຽວເລີຍເຫລອ? ເຮົານີ້ແຫຼະຄຳດຽວ. ເພິ່ນກໍເວົ້າຮູ້ບໍ່? ຮູ້ວ່ານ້ອງປະຕິເສດກໍຍັງເວົ້າຄືເກົ່າ. ໂດຍ. ຮັກ ຮັກ ຮັກເລີຍເຫລອ? ກໍຮັກ. ໂອ້ ບໍ່ໄດ້ພີ່ນ້ອງ. ຄົນຫຼໍ່ພີ່ນ້ອງ ຄົນຫຼໍ່ ຫຼໍ່ ສະເໜ່ແຮງ ເຊີງນ້ອງເມກນະ. ຫຼໍ່ເພາະແມ່ເພິ່ນນັ້ນແຫຼະ. ໂທດໆ ຂຳໜ້າຂຳຕາເມກແລ້ວ ຫຼໍ່ເກີນ. ຍອດ. ຄັນບໍ່ເຈັບຫູແທ້ໆ ລາວກໍບໍ່ເອົາດອກເງິນຕາມເບິ່ງເນາະ. ໂອ້ ບໍ່ເອົາ. ເງິນຕາມເບິ່ງແລ້ວກໍບໍ່ເອົານະ ເປັນ ລັກສະນະແບບນີ້ກະ ບໍ່ມີວ່າໃຜ ຄືເພິ່ນຍື່ນຂໍ້ສະເໜີໃຫ້ເຮົານະພີ່ນ້ອງ ແບບຄ້າຍໆວ່າ ແມ່ຊື້ ຍົກຕົວຢ່າງ ຊື້ລົດ ຫຼືວ່າເອົາເງິນໃຫ້ເຈົ້າ ຕ້ອງເປັນແຟນກັບແມ່ ແບບນີ້ເນາະ. ຖ້າເວົ້າຊີ້ ແລກໆນີ້ເຮົາກໍຮູ້ແລ້ວ ເຮົາກໍບໍ່ເອົາດອກ. ໂດຍ. ຊຶ່ງລັກສະນະແບບນີ້ນ້ອງເມກເຈີແຮງຫຼາຍ. ຫຼາຍແຮງນ້ອງເມກ. ແຕ່ວ່ານ້ອງເມກກໍປະຕິເສດ. ແມ່ນ. ບໍ່ມີເງິນແຕ່ງກະຊິແຕ່ງໃຫ້. ມາເອົາຟຣີນີ້ນະ ແຕ່ວ່າບໍ່ໄດ້ເອົາລຸ້ນແມ່ລຸ້ນຫຍັງ ຂະໜາດລູກສາວນ້ອງເມກຍັງບໍ່ເອົາ. ແຕ່ດ້ວຍຄວາມທີ່ວ່າເຮົາບໍ່ໄດ້ ບໍ່ມັກ ເຮົາບໍ່ໄດ້ຍິງ ບໍ່ແມ່ນວ່າປະຕິເສດຫຍັງເພິ່ນ ຄືເຮົາໃນລະຫວ່າງຄວາມຮັກຄູ່ຜົວເມຍ ເຮົາກໍຕ້ອງເບິ່ງກັນກ່ອນແມ່ນບໍ່ລະ? ແມ່ນ. ເຮົາຊິໄປບູມບາມ ຊິປັບໃຜກໍໄດ້ ມັນບໍ່ແມ່ນເດ້ຊະ. ບໍ່ແມ່ນວ່າເຮົາບໍ່ມັກເພິ່ນ ບໍ່ແມ່ນວ່າອັນລັງກຽດເພິ່ນ ແຕ່ວ່າເຮົາຕ້ອງເບິ່ງກ່ອນ ໃຫ້ກຽດເພິ່ນນັ້ນແຫຼະ. ບໍ່ແມ່ນວ່າຢູ່ໆແລ້ວປັບໆ ໃສ່ໂລດ ມັນກໍບໍ່ໄດ້ນະ ແມ່ນນັ້ນນະ. ຄວາມຮັກມັນກໍຕ້ອງເບິ່ງ. ຄືນ້ອງເມກເວົ້າແມ່ນ ໃຫ້ກຽດ ໃຫ້ກຽດຜູ້ເພິ່ນ ແມ່ນ ສະເໜີຫັ້ນແຫຼະ. ແມ່ນ. ເຮົາກໍຕ້ອງຄຸຍກັນກ່ອນນັ້ນແຫຼະ. ເພາະວ່າ ຫຼາຍແບບນີ້ນະ ມັນສັງຄົມແບບນີ້ ຄືວ່າເຮົາຢູ່ໂລກໂຊຊຽວມັນຕ້ອງມີ ມີ. ມັນຕ້ອງຖືກໝົດນັ້ນແຫຼະ ແຕ່ວ່າເຮົາກະ ເຮົາບໍ່ຮູ້ເດ້ບາດນີ້ ເຮົາເອົາໄປແລ້ວນະ ຄືບໍ່ເຈັບຫັ້ນແຫຼະ. ຄືລັກສະນະແບບນີ້ຄືເພິ່ນຊ່ອຍແບບຊ່ອຍບຸກຄົນທົ່ວໄປ. ໂດຍ. ບ່າວນົງກໍເຄີຍແມ່ນບໍ່ ໄດ້ຮັບການຊ່ວຍເຫຼືອແບບນີ້ ເອົາເງິນໃຫ້ ກໍເຄີຍ ແມ່ຊ່ອຍ. ໂດຍ. ຍົກຕົວຢ່າງ ໄປຊື້ນັ້ນຊື້ນີ້ ຍົກຕົວຢ່າງ ມັນກໍມີແຫຼະ ຄືນ້ອງເມກນີ້ຄືເກົ່າ ເອົາ ແມ່ຊ່ອຍເອົາເງິນໄປເຮັດ ເຕີມແຕ່ງເຮັດເຮືອນແມ່ນບໍ່? ໂດຍ. ກຳລັງເຮັດເຮືອນໃໝ່ ມັນກໍມີ ແລ້ວເຮົາກໍບໍ່ໄດ້ຄິດຫຍັງຊ່ວງນັ້ນນະ. ແລ້ວເພິ່ນກໍບໍ່ໄດ້ເວົ້າຫຍັງແມ່ນບໍ່ລະ? ກໍຄິດວ່າເພິ່ນຢາກຊ່ອຍເຮົາເຮັດເຮືອນ. ເພິ່ນຢາກຊ່ອຍເຮົາເຮັດເຮືອນ ນີ້ຄືກັນ ພວກຄິດວ່າເພິ່ນຢາກຊ່ອຍເຮົາ ເຫັນວ່າບໍ່ມີລົດລາງຂີ່ເລີຍຢາກຊ່ອຍອີ່ຕົນຫັ້ນນະ ແລ້ວກໍມາກັບຄຳໃໝ່ນະ ມັນກໍຊິວ່າແນວໃດເນາະ. ແຕ່ວ່ານີ້ຍັງ ເພິ່ນວ່າເພິ່ນໄດ້ຄຸຍກັນອີກເນາະ ໄດ້ເຫັນໜ້າເຫັນຕາກໍຖືວ່າເຊື່ອແຫຼະ. ຖືວ່ານັບຖືວ່າເປັນລູກເປັນແທ້. ແມ່ນ. ຊິເຮັດແນວໃດບັດນີ້? ທາງບໍ່ເຈັບເນາະ ຊິເຮັດແນວໃດບັດນີ້? ເພິ່ນມາເດ້. ອ້າຍ ຖາມອ້າຍນີ້ກະຍັງບໍ່ຟ້າວເຮັດຫຍັງ ກະໃຈເຢັນໆຫັ້ນແຫຼະ. ຖ້າເພິ່ນຊິມາກະໃຫ້ເພິ່ນມາ ເພິ່ນວ່າໃຫ້ນັ້ນ ໃຫ້ໃສ່ກໍໃສ່. ລໍເບິ່ງກັບຟັງເບິ່ງແຫຼະ ຂໍຄຸຍກັບເພິ່ນຫັ້ນແຫຼ້ວ. ເວົ້ານຳລາວດີໆ ເພິ່ນມາແລ້ວກະຄຸຍກັບເພິ່ນ ເຮົາກະຊິອັດຄລິບໃຫ້ພີ່ໃຫ້ນ້ອງໄດ້ເຫັນນຳກັນວ່າເພິ່ນມາແລ້ວເພິ່ນຊິເວົ້າແບບໃດ. ພີ່ນ້ອງເນາະ ແລະຊິຖາມເພິ່ນວ່າເປັນຫຍັງແມ່ຄືເວົ້າແບບນີ້? ແບບແຕ່ກີ້ຄືບໍ່ໄດ້ເວົ້າແບບນີ້ ຖ້າເພິ່ນຍັງຢືນຢັນວ່າຊິເອົາເງິນຄືນ ເງິນຄືນນີ້ກະມີແຕ່ສອງທາງຫຼັກໆ ອັນດັບແລກກໍຄືເອົາລົດໄປຂາຍ ແຕ່ມັນກໍແມ່ນວ່າຊິຂາຍງ່າຍປານນັ້ນເນາະ. ໂອ້ຍ. ເພາະວ່າມັນກໍ ເອົາມາໃສ່ເນາະ. ແມ່ນ ເພາະວ່າມັນຂາຍມັນຕ້ອງຕົກລາຄາແຮງຫັ້ນນະ. ຕົກແລ້ວແຫຼະ. ແລ້ວບັດນີ້ ໂຕທີສອງ ກໍເລືອກທີ່ຈະຜ່ອນຈ່າຍເພິ່ນ. ເງິນເດືອນເຮົາໄດ້ ເງິນເດືອນຢູທູບເຮົາໄດ້ສ່ຳໃດ ກໍເດືອນລະພັນ ສອງສາມພັນ ກໍວ່າໄປ ເພິ່ນຊິຮັບໄດ້ບໍ່ໂຕນັ້ນ? 70,000 ຫັ້ນນະ ກຳໄລ. ດອກເບ້ຍຫຍັງກໍວ່າແຕ່ເພິ່ນແຫຼະ. ແນວເຮົາມັນ ເຮົາໄດ້ຊື້ກໍຊື້ແຫຼະ ລົດເຮັດໄດ້ ຕົກເລີຍເດ້. ວ່າຫຍັງກໍຕົກພັງໂຈນແລ້ວກໍຈຳເປັນນະ ໄປຕາມ. ເຮົາກໍບໍ່ໄດ້ຄິດໂຕນີ້ນະ. ເຮົາບໍ່ຮູ້ເດ້. ເຮົາຄິດວ່າແມ່ຮັກເຮົາຫຼໍ ກໍຊ່ອຍເນາະ ເວົ້າເຖິງວ່າຊ່ອຍເນາະ. ກໍທັງນີ້ທັງນັ້ນກໍແນະນຳໃຫ້ໃຈເຢັນໆກ່ອນ ທຸກຢ່າງມັນກໍ ຖ້າເພິ່ນໂທຫຍັງກໍຄຸຍດີເນາະ. ຄຸຍວ່າກັນດີ. ໂດຍ. ເຮົາກໍໃຈເຢັນໄວ້ຫັ້ນແຫຼະ ດີສຸດແລ້ວ. ຫາທາງອອກທາງຫຍັງແລ້ວ ວ່າປຶກສາເບິ່ງວ່າ ແມ່ນວ່າຈັ່ງໃດແນວໃດນະ. ຖ້າວ່າເອົາກັນກໍເປັນໄປບໍ່ໄດ້ ວ່າເຮົາກໍບໍ່ໄດ້ມັກຮັກ ເພາະວ່າເຮົາຮັກຄືແມ່ນັ້ນແຫຼະ ເພາະວ່າເພິ່ນນີ້ດີແລ້ວ. ຖ້າວ່າຈັ່ງໃດຈັ່ງໃດກໍບໍ່ຍອມແລ້ວເພິ່ນນະ ເພິ່ນມາກໍເຮົາກໍຖ່າຍຄລິບນີ້ແຫຼະເນາະ ກໍແຈ້ງເພິ່ນ FC ເພິ່ນນັ້ນແຫຼະ ເພິ່ນກໍຮູ້ນະ. ບັດເຈົ້າກໍແນວບໍ່ມີເງິນເດ້ບັດນີ້ ໃສ່ໝູ່ຄືບໍ່ຕຽງວ່າສອງທາງຫັ້ນແຫຼະ. ສອງທາງ ທາງໜຶ່ງກໍຂາຍ ທາງໜຶ່ງກໍຜ່ອນ ຜ່ອນທັງລົດທັງລາວຫັ້ນແຫຼະ ສອງທາງເນາະ. ລົດກໍຜ່ອນ ຈຳເປັນເດ້ ເຮັດຈັ່ງໃດ ໃສ່ທີມງານນະຊັ້ນ. ງານກໍໄດ້ຢູ່ດອກ ສອງສາມພັນນີ້ 2,000 ກີບເດີ. ເງິນເດືອນກໍມັນຈະມີເງິນເດືອນຢູທູບກໍຄືເຫັນກັນນະ ໄປນຳກັນຄູ່ມື້ ໃສ່ນ້ຳມັນຍັງພໍ ຍັງຊິບໍ່ລອດ. ກັບມາຂີ່ລົດ ຈັກຄືອາຍຊະ ເນາະ ໃສ່ລາວໝົດແລ້ວ. ຟັງເບິ່ງເພິ່ນມາແຫຼະ ໃຈເຢັນກ່ອນ ທຸກຢ່າງໃຈເຢັນ. ບໍ່ແມ່ນວ່ານັ້ນເດ້ພີ່ນ້ອງ ເວົ້າລົງກະເວົ້າຫົວນຳຫັ້ນແຫຼະ ມັນຊິເວົ້າເກັ່ງເລີຍກະ. ເປັນຕົ້ນເພິ່ນດອກນະ ເພິ່ນຖືກກະທຳຫັ້ນນະ ມັນຢູ່ເນາະ ເຮົາກໍຮູ້ຢູ່ດອກ ແຕ່ມັນກະຫາທາງອອກ ເພິ່ນປຶກສາໄປ. ມັນກໍຕົກໃຈເລີຍ ບັດຍິນແມ່ເວົ້າແບບນັ້ນຕົກໃຈເລີຍ ຕອບ. ເຮົາກໍບໍ່ຮູ້ແຫຼະ ທາງບ່າວນົງກັບບ່າວຕຽງບໍ່ຮູ້ວ່າເປັນຈັ່ງໃດ ເບິ່ງຄລິບເຫັນ ຄືວ່າປິດສະໜາ. ເຫັນໜ້າເຊົ້າໆຫຼາຍມື້ແລ້ວນະ. ຖາມກໍບໍ່ບອກ ຈັກເປັນຫຍັງເນາະ. ຄລິບຕົວບ່າວຕຽງຖ່າຍມື້ວານນີ້ກໍ FC ກໍ ເພິ່ນກໍວ່າ ໂອ້ ຄອມເມັນໄປຫຼາຍທິດຫຼາຍທາງ ບາງຄົນກໍບໍ່ເຈັບອົກຫັກບໍ່ ບາງຄົນກໍວ່າ ເຂົາເກັບເງິນຜ່ອນລົດບໍ່ທັນ. ນີ້ຄອມເມັນບໍ່? ມື້ນີ້ກໍຖືກເດ້ ຖືກວັນນະເດ້ມື້ນີ້. ບາງຄົນກໍບໍ່ມີເງິນເຕີມນ້ຳມັນ. ຖືກວັນນະເດ້. ຜ່ອນບໍ່? ໂດຍ. ນະ ເທົ່າໃດ? 6 ລ້ານ. ເງິນກີບນະ? 6,070,000. ເງິນກີບນະ ບໍ່ 6 ລ້ານບາດ ເວົ້າໄປ. ມື້ນີ້ແຫຼະ ໃຫ້ກາຍວັນທີ 7 ໃນຊ່ວງວັນທີ 1 ຫາວັນທີ 7 ໂອນຕອນໃດກໍໄດ້. ຜ່ອນພີ່ນ້ອງ. ເຈັບຫົວຢູ່ ແຕ່ກ່ອນນະແມ່. ຍັງຈັກຮ້ອຍ? ຮ້ອຍ ພັນ ຈັກໝື່ນ? 140 2 ປີ. ປີໜ້າເຮົາຈົບ. ເດືອນ 6 ລ້ານ. ເດືອນ 6 ລ້ານ. ທຳອິດກໍແມ່ເພິ່ນວ່າຊິຜ່ອນໃຫ້ນະ ແຕ່ວ່າ 2-3 ເດືອນເຮົາກໍຜ່ອນເອງ ບໍ່ເຫັນລາວສົ່ງເລີຍ. ແຕ່ມາຮູ້ແນວນີ້ກໍແຮ່ງຜ່ອນເອງດີກວ່າ ບໍ່ມີກໍອາໄສພີ່ນ້ອງຫັ້ນແຫຼະ. ຕາມວ່ານີ້ເພິ່ນຊິຊ່ອຍຈົນຈຸກ ຈົນຈຸກພຸ້ນລະ. ແມ່ນ ເວົ້າກັນ. ຄັ້ງແລກວ່າເພິ່ນຊິຊ່ອຍຈົນໃຫ້ມັນພໍເລີຍນະເນາະ. ໂດຍ. ແຕ່ວ່າຕອນນີ້ຈຳເປັນຫັ້ນນະ ເຮັດແນວໃດ ເຮົາໄດ້ດາວເດ້. ຟັງເບິ່ງຄັບ ໄປບໍ່ລອດກໍວ່າກັນຂາຍ ຄືວ່າ. ຍັງໄງ ຈົນຄຽດ ກິນຂ້າວ ເໝືອນກິນເຫຼົ້ານະ. ຄິດຍາກບໍ່? ເຮັດຈັ່ງໃດ? ຂຽນມາອີກບໍ່? ບໍ່ ຄົນອື່ນນະ. ກິນຢາ. ຕັກໆກັນແປັບໜຶ່ງ. ມາ ພີ່ນ້ອງເອີຍເນາະ ກະກິນເຂົ້າກິນນ້ຳອີ່ມບາດນີ້ ກະມາສະຫຼຸບເລື່ອງລາວທີ່ເກີດຂຶ້ນ ພີ່ນ້ອງເອີຍ. ກະບໍ່ແມ່ນວ່າເລື່ອງແລກເນາະ ທີ່ເຮົາເຄີຍເຈີ ກໍເຄີຍເຈີມາຢູ່ ພີ່ນ້ອງເອີຍ ລັກສະນະແບບນີ້. ເລື່ອງຄວາມຄິດຄົນ ມັນກະມີຫັ້ນແຫຼະ ພີ່ນ້ອງເອີຍເນາະ ຄືກັນກັບ ບໍ່ວ່າຄົນຢູ່ໃສ ຄືພີ່ນ້ອງເຫັນທຸກມື້ນີ້ໃນຄລິບນັ້ນແຫຼະ ບ່າວເຖົ້າຮັກສາວນ້ອຍ ບ່າວນ້ອຍຮັກສາວເຖົ້າກໍມີ ກໍແລ້ວແຕ່ ແຕ່ວ່າອັນນັ້ນເພິ່ນຄຸຍກັນ ພີ່ນ້ອງເອີຍ ບາງຄົນກໍແຕ່ງງານກັນຄັກແນ່ ແຕ່ວ່າລັກສະນະແບບນັ້ນເພິ່ນຄຸຍກັນ ຕົກລົງປົງໃຈກັນ ດ້ວຍຄວາມສະໝັກໃຈກັນທັງສອງຝ່າຍ. ແຕ່ວ່າໃນລັກສະນະແບບນີ້ກະ ລາງເທື່ອເພິ່ນຊ່ອຍເຮົາມາ ຫຼືວ່າຊ່ອຍເຫຼືອອີ່ຫຍັງເຮົາມາ ເອົາອັນນັ້ນໃຫ້ອັນນີ້ໃຫ້ ເຮົາກໍບໍ່ໄດ້ຄິດຫຼາຍດອກ ກໍຄິດວ່າເພິ່ນຮັກແພງ ເປັນລູກເປັນເຕົ້າ ເພິ່ນເອັນດູ ເພິ່ນເອົາໃຫ້ ແລ້ວເຮົາຮັບໄວ້ ແລ້ວກໍພໍຮັບໄວ້ແລ້ວກໍ ເພິ່ນກໍຢາກ ຄວາມຄິດກໍຢາກປ່ຽນ ຢາກເລື່ອນສະຖານະໄປເປັນແນວອື່ນຊີ້ນະເນາະ ຊຶ່ງມັນກະ ຄົນສ່ວນໃຫຍ່ມັນກໍຮັບບໍ່ໄດ້ດອກ. ຄືບ່າວຕຽງກໍເຄີຍເຈີມາຫຼາຍ ຕອນສະໄໝເປັນໄວລຸ້ນເນາະ ໄປເຮັດງານຢູ່ໄທ. ພີ່ນ້ອງເອີຍ ຕອນສະໄໝຜົມແດງຫັ້ນແຫຼະ ຕອນນັ້ນກໍກຳລັງຮອດໄດ໋. ໂອ້ ຫຼາຍ ກຳລັງຫຼໍ່ເນາະ ຄົນກຳລັງຫຼໍ່ນະ ວ່າແລ້ວ ກໍຂຶ້ນນີ້ ງຶງຫາງໜ້ອຍໜຶ່ງ ນີ້ຄືກັນນະ. ແມ່ນ ແລະ ໂອ້ ທັງ ອັນນີ້ຂໍອະນຸຍາດພີ່ນ້ອງ ບໍ່ແມ່ນຄົນເຖົ້າ ແຕ່ວ່າສ່ວນຫຼາຍບ່າວຕຽງນີ້ ເກກັບກະເທີຍນິຍົມ. ໂອ້ຍ ຢາກຊື້ລົດໃຫ້ ແບບຢາກໄດ້ຫຍັງນະ ຊື້ໃຫ້ ເອົາບ້ານໃຫ້ ເຮັດຫຍັງ ຢາກໄດ້ຫຍັງຊື້ໃຫ້ ແຕ່ວ່າເຮົາມັນບໍ່ໄດ້ນະ ມັນຄືບໍ່ເຈັບ ບໍ່ໄດ້ ມັນຄືບໍ່ໄດ້ ມັນເຈັບເນາະ ເສຍຫຍັງກໍບໍ່ ມັນບໍ່ໄດ້ນະ ພີ່ນ້ອງເນາະ. ຄືພີ່ນ້ອງມັກເຫັນໃນຂ່າວໃນຄລິບເກີດຫຼາຍຢູ່ ກະເທີຍແບບໄປລ້ຽງເດັກລ້ຽງຫຍັງນີ້ແຫຼະ ເປັນຕຸດເປັນເກກໍຫຼາຍນັ້ນນະ ກໍເຄີຍເຈີມານະ ເຮົາກໍຮັບບໍ່ໄດ້ນະ ມັນຄືມັນບໍ່ແມ່ນແນວທາງຂອງເຮົາ. ແຕ່ຖ້າໃຈເຮົາມັກຄົນໃດກໍ ຈົນເຮົາກໍເອົານະພີ່ນ້ອງ ບໍ່ມີຫຍັງເຮົາກໍເອົາ ຊ່ອຍກັນສ້າງກັນສາເອົາແຫຼະ. ແຕ່ວ່າເຖິງຊິລວຍຄ້ຳຟ້າກໍ ແຕ່ເຮົາມັນຄິດເປັນຊູ້ເປັນແຟນບໍ່ໄດ້ ມັນກໍບໍ່ໄດ້ນະພີ່ນ້ອງ ມັນບໍ່ມັກ ມັນກໍຄືບໍ່ມັກຫັ້ນແຫຼະເນາະ. ເຮົາກໍບໍ່ໄດ້ວ່າເຫັນແກ່ເງິນປານນັ້ນ ກໍບໍ່ໄດ້ເອົາໂຕເຂົ້າແລກພວກເງິນຫັ້ນນະພີ່ນ້ອງເອີຍ. ແຕ່ອັນນີ້ກໍຖ້າເພິ່ນເວົ້າແຕ່ແລກວ່າຊິຊ່ອຍແລ້ວກໍເອົາເຮັດຜົວນີ້ແມ່ນບໍ່ເອົາແມ່ນບໍ່? ນ້ອງກໍຈະບໍ່ຮັບແມ່ນບໍ່? ແມ່ນ. ກະບໍ່ເປັນຫຍັງ ກໍມີແຕ່ວ່າໃຈເຢັນກ່ອນ ທຸກຢ່າງນີ້ແຫຼະ ກໍຄືອ້າຍວ່າຫັ້ນແຫຼະ ທຸກຄົນມັນຕ້ອງເຈີບັນຫາ. ທາງອ້າຍເອງກໍມີບັນຫາ ມີຕະຫຼອດນັ້ນແຫຼະ ແຕ່ບາງຢ່າງມັນກໍເວົ້າອອກຄລິບໄດ້ ເວົ້າອອກຄລິບບໍ່ໄດ້. ມີຄືກັນ ເຮົາກໍຕ້ອງແກ້ໄປ. ເຮົາຢູ່ໃນມຸມເນາະ ໃນໂລກໂຊຊຽວທຳມະດາເລີຍ. ເປັນໃດ ບໍ່ແມ່ນວ່າແຕ່ໂລກໂຊຊຽວ ບໍ່ແມ່ນໂລກໂຊຊຽວກໍມີນະບັນຫາ. ເຮົາບໍ່ເຮັດຢູທູບ ເຮົາບໍ່ເຮັດຄລິບນີ້ກໍມີເບິດນະ ທຸກຄົນມັນກໍມີບັນຫາຫັ້ນແຫຼະ. ໃຈເຢັນໆ ອົດທົນມາກ່ອນວ່າ ຖ້າເພິ່ນລົງມານີ້ກໍວ່າກັນ ເພິ່ນຊິວ່າແນວໃດ. ເຮົາກໍບໍ່ທັນໄດ້ເວົ້າລ່ວງໜ້ານະ ເຮົາບໍ່ເວົ້າໄປກ່ອນຫັ້ນນະ. ໃຫ້ເພິ່ນມາກ່ອນ ເພິ່ນຊິເອົາແບບໃດຈັ່ງໃດ ກໍຈະມາຄຸຍກັນບາດນີ້. ເຮັດແນວໃດກໍຟັງເບິ່ງຫັ້ນແຫຼະພີ່ນ້ອງເນາະ. ທີ່ບ່າວຕຽງແນະນຳກໍຄືໃຫ້ໃຈເຢັນໆກ່ອນ ບໍ່ຟ້າວເວົ້າໄປກ່ອນ ພີ່ນ້ອງເອີຍ. ມັນແລ້ວຢ່າເຮັດຫຼໍ່ໂພດຫຼາຍ ຢ່າຫຼໍ່ເກີນວ່າ. ນີ້ວ່າໄປນັ້ນແດ່ ສັນຍະກຳ ບໍ່? ສັນຍະກຳຫຍັງ? ໃບໜ້າ. ປາດ ແຮງຄັກ ແຮງຄັກບາດ. ໄປສັນຍະກຳນີ້ ມີເງິນຜ່ອນລົດກ່ອນ ມື້ນີ້ກໍຖືກມື້ຜ່ອນລົດລະ. ພີ່ນ້ອງ ເອົ້າ ກະບໍ່ໄປບໍ່ມາກໍຂາຍນັ້ນແຫຼະ ເຮັດແນວໃດ? ເອົາເງິນມາຄືນເພິ່ນ ຟັງແຕ່ເພິ່ນບໍ່ຍອມອີ່ຫຼີນະ. ຖ້າມື້ເພິ່ນມາຢາກໄດ້ ຢາກໄດ້ ຢາກໄດ້ນີ້ກໍຈຳເປັນນະ ຈະວ່າແນວໃດ? ຂາຍບໍ່ ນ້ອງເອົາບໍ່? ເອົານະ. ບໍ່ມີເງິນ ຜ່ອນໄດ້ບໍ່? ຜ່ອນຕໍ່ອີກ ໄດ້ເດ້ເນາະ. ເອົາ ພີ່ນ້ອງເອີຍ ກະແນວນັ້ນແຫຼະເນາະ ກະຮູ້ແຫຼະ ສະຫຼຸບ ຂໍ້ສະຫຼຸບນີ້ກໍຄື ມີຄົນແມ່ເພິ່ນເອົາໃຫ້ ເອົາເງິນໃຫ້ບ່າວເຈັບ 70,000 ເນາະ. ໂດຍ. ແລ້ວກະໃຫ້ໄປຜ່ອນລົດຜ່ອນລາງຫັ້ນແຫຼະ ແລ້ວກະບັດນີ້ແລກໆເພິ່ນກໍບໍ່ໄດ້ວ່າຫຍັງ ມີແຕ່ວ່າອີ່ດູສົງສານບ່າວເຈັບ ບໍ່ມີລົດຂີ່ ບໍ່ມີລົດໃຫຍ່ລົດຍົນຂີ່ນະ ກໍເລີຍເອົາເງິນໃຫ້ໄປຜ່ອນມາ. ແລ້ວກະບັດຕໍ່ມາ ຕໍ່ມາ ດົນໄປດົນໄປ ເພິ່ນກໍຢາກອັບເລື່ອນສະຖານະໄປ ຢາກເປັນແຟນ. ເຫັນວ່າບ່າວເຈັບນີ້ ເຫັນໃນຄລິບໃຜເວົ້າ ໃນຄລິບໃຜກໍວ່າບໍ່ມີຜູ້ສາວ ບໍ່ມີແຟນ ໂສດ ກໍເລີຍເພິ່ນຢາກໄດ້ເຮັດແຟນບາດນີ້ ພີ່ນ້ອງ. ບ່າວເຈັບວ່າຮັບບໍ່ໄດ້ ເພິ່ນກໍອາຍຸຫຼາຍແລ້ວນະ ພີ່ນ້ອງເນາະ. ເຮົາກໍບໍ່ໄດ້ຄິດແບບນັ້ນນະ ຄືແບບວ່າເຮົາຮູ້ສຶກແຕ່ແລກກໍເປັນແມ່ຫັ້ນແຫຼະ ຄືແມ່ຮັກມາຫາບ່າວຕຽງຫຼາຍໆຄົນເນາະ ກໍຮູ້ສຶກໄດ້ແຕ່ແມ່ນະ ຊິເອົາແມ່ມາເປັນເມຍ ມັນກໍເປັນໄປບໍ່ໄດ້ນະ. ເວົ້າຂໍໂທດນຳພີ່ນ້ອງ ມັນບໍ່ໄດ້ ຄືບໍ່ໄດ້ຫັ້ນແຫຼະ. ມີແຕ່ແນວນັ້ນແຫຼະ ເປັນແນວໃດກໍໃຈເຢັນໆ ແລ້ວກໍຄັນໃດກໍຖ້າເພິ່ນມາກໍ ເພິ່ນຊິມາບໍ່? ແລ້ວເພິ່ນມາກໍຈັ່ງວ່າກັນ. ບ່າວຕຽງກໍຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນວ່າ ເພິ່ນຊິວ່າຈັ່ງໃດ ໜ້າຕາເພິ່ນເປັນແບບໃດເນາະ. ແຕ່ບ່າວເຈັບວ່າເປັນຄົນໄທວ່າຊັ້ນ ບ່າວຕຽງກໍບໍ່ເຫັນນຳດອກພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແນວໃດກໍລຸ້ນຕໍ່ໄປ ເປັນກຳລັງໃຈໃຫ້ ສູ້ໆເນາະ ບໍ່ເປັນຫຍັງດອກ. ໄປວຽກໄປງານຕໍ່ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີ.